ເອົານີ້ກ້າຍາວເລີຍພີ່ນ້ອງເອີຍເນາະ. ແຕ່ວ່າຝົນບໍ່ຕົກເນາະພີ່ນ້ອງ ຕົກແຕ່ພໍບໍ່ແຮງເນາະ. ສປປ ລາວ ເຂດສະຫວັນນະເຂດພີ່ນ້ອງເນາະ. ດຳໄດ້ ມາອັບເດດໃຫ້ເບິ່ງເນາະ. ມາເບິ່ງກ້ອນຂີ້ໄຖພີ່ນ້ອງເນາະ. ແຫ້ງແລ້ງເລີຍພີ່ນ້ອງ ກັບມາແຫ້ງແລ້ງຄືເກົ່າເນາະ. ຝົນຕົກແຮງກະຊຸດໜຶ່ງເນາະ ອັນນີ້ຊຸດທີສອງກະພໍແຕ່ສ່ຳນີ້ ໄດ້ສ່ຳນີ້ຊື່ໆເນາະ. ເອົາ ພີ່ນ້ອງ ກ້າເປັນຕາດຳເລີຍ ແຕ່ວ່າຝົນບໍ່ຕົກພີ່ນ້ອງເນາະ. ໂຕນີ້ຕາເຂົາເຮົາກະຫວ່ານໃໝ່ເນາະ. ເບິ່ງສອງສາມຕາຖືວ່າໂອເຄເນາະ ດຳໄດ້ ມີໜອງຢູ່ພີ່ນ້ອງ ມາຊົມເບິ່ງເນາະ ແຕ່ວ່ານ້ຳບໍ່ມີເນາະ ນ້ຳພຽງແຕ່ເລັກໆນ້ອຍໆ. ເບິ່ງພີ່ນ້ອງເນາະ ນາໂຕນີ້ເຂົາຢອດເອົາພີ່ນ້ອງ ຢອດເອົາປະມານເຄິ່ງໜຶ່ງແລ້ວເນາະ. ນາຢູ່ໃກ້ຄຽງທາງ ເຢັນໆເນາະ. ຝົນບໍ່ຕົກແຕ່ທ້ອງຟ້າເບິ່ງພີ່ນ້ອງເນາະ ໃສໂປ່ງໆຢູ່ເນາະ ສວຍງາມ. ແຕ່ວ່າຊາວນາລາວເຮົານີ້ ເຂດແຂວງສະຫວັນນະເຂດນີ້ ບາງບ່ອນກໍຍັງບໍ່ໄດ້ ເຂດນີ້ເຂົາຢອດເອົາພີ່ນ້ອງເນາະ ຢອດເອົາເນາະ. ສ່ວນດ້ານນີ້ບໍ່ທັນໄດ້ໄຖຫຸດພີ່ນ້ອງເນາະ ດ້ານນີ້ເນາະ ບ່ອນລົດຈັກລຸງອຶ່ງຈອດນີ້ ງົວຄວາຍຍັງກິນຫຍ້າເປັນແຖວຢູ່ເນາະ ດ້ານນີ້ເນາະ. ສົງໄສຈະແຫ້ງແລ້ງ ປີນີ້ອາດຈະເປັນເຂົາເອີ້ນວ່າແປດສອງຫົນເນາະ. ເຫັນນາບ່ອນນີ້ແຫຼະ ຍັງມີນ້ຳແດ່ໜ້ອຍໜຶ່ງນະພີ່ນ້ອງເນາະ ມັນຢູ່ໃກ້ຖະໜົນໃຫຍ່ເນາະ ເດ້ເນາະ ໃກ້ຖະໜົນໃຫຍ່ເນາະ ເຫັນ ແຕ່ວ່າແຫ້ງແລ້ງຄືກັນແຫຼະເນາະ ເນາະ. ອື່ນກໍເລີຍມາອັບເດດໃຫ້ພີ່ນ້ອງເຫັນ ບໍ່ຮູ້ວ່າຝົນຊິຕົກຈັ່ງໃດເນາະ ບາງບ່ອນກໍກ້າຍາວພີ່ນ້ອງເອີຍເນາະ. ສ່ວນໃຫຍ່ກໍຊິຢອດເອົາເນາະພີ່ນ້ອງເນາະ ອີງໃສ່ສະພາບອາກາດນີ້ເນາະ ສ່ວນໃຫຍ່ກໍຊິຢອດເອົາເນາະ. ແຕ່ວ່າແຖວນີ້ຍັງມີນ້ຳຢູ່ເດ້ພີ່ນ້ອງ ມີນ້ຳໜ້ອຍໜຶ່ງເນາະ ເນາະ. ສ່ວນໃຫຍ່ເຂົາກໍຈະຢອດເອົາແບບວ່າ ລັກສະນະແບບວ່າເຮັດຕາມທຳມະຊາດເນາະ. ໜຶ່ງມາແລ້ວແມ່ນແຮງງານໜ້ອຍສ່ວນຫຼາຍເນາະ ເຂົາກໍຈະໃຊ້ການຢອດເອົາຫັ້ນນະເນາະ. ມັນກໍຊິເປັນລັກສະນະແບບນັ້ນເດີພີ່ນ້ອງເນາະ. ພຸ້ນດ້ານນັ້ນເຫັນບໍ່ພີ່ນ້ອງ ເລີ່ມຂຽວແລ້ວເນາະ ແຖວນີ້ກໍເລີ່ມຢອດເນາະ ດິນຜົງພີ່ນ້ອງເອີຍເນາະ. ອື່ນກໍເລີຍມາອັບເດດໃຫ້ພີ່ນ້ອງເຫັນເນາະ ບັນຍາກາດທົ່ງໄຮ່ທົ່ງນາເຂດ ສປປ ລາວ. ສ່ວນນີ້ກໍຍັງເຫັນນ້ຳຢູ່ເນາະ ທີ່ເຂົາປັບເຮັດເປັນຄັນນາໃຫຍ່ໆເນາະພີ່ນ້ອງ. ກ້າເຂົາຂຽວງາມຢູ່ເດ້ພີ່ນ້ອງເນາະ ປະມານທິດໜ້າເຂົາກໍດຳ ຖ້າມີຝົນເນາະພີ່ນ້ອງເນາະ ເນາະ. ກໍຖືວ່າບໍ່ມີຝົນພີ່ນ້ອງເອີຍເນາະ. ຖ້າບໍ່ຮູ້ວ່ານາທາມ ຫຼືວ່ານາໂນນຊິໄດ້ເຂົ້າປີນີ້ເນາະ ຕາມສະພາບອາກາດ ເຮັດນາແບບທຳມະຊາດເດ້ເນາະພີ່ນ້ອງ. ເຫັນນີ້ເຂົາກຳລັງໄຖຫຸດເນາະພີ່ນ້ອງເນາະ ໄຖຫຸດ ເລີ່ມໄຖຫຸດແລ້ວເນາະ ສາມອ້າຍນ້ອງເນາະ. ພຸ້ນຖຽງເຂົາກະຢູ່ພຸ້ນແຫຼະພີ່ນ້ອງເນາະ. ເນາະ ໄຖຫຸດ ໄຖຫຸດ ປູກງົວໄປພ້ອມພີ່ນ້ອງເນາະ. ເປັນນາໃກ້ແຄມທາງເດີ ລຸງອຶ່ງມາອັບເດດໃຫ້ເນາະພີ່ນ້ອງ. ແຄມຖະໜົນໃຫຍ່ ແຕ່ວ່າເຫັນນ້ຳເອົາຈຸໃນໄຮ່ນາດຽວຫັ້ນເນາະ ເຫຼືອຫັ້ນກໍມີແຕ່ຫຍ້າ ແລ້ວກໍກ້ອນຂີ້ໄຖນະ ເປັນຜົງຢູ່ເດ້ພີ່ນ້ອງເນາະ. ກ້າເຂົາຂຽວແຫຼະແຖວນີ້ເນາະ ຂຽວແຫຼະ. ຖ້າມື້ໃດຝົນຕົກນີ້ເຂົາພ້ອມເລີຍເນາະ ພ້ອມດຳເລີຍເນາະ. ເປັນແຄມບ້ານເດ້ພີ່ນ້ອງ ນາແຄມບ້ານເຂົາເນາະ ແລະຕິດກັບຖະໜົນໃຫຍ່ເລີຍພີ່ນ້ອງເນາະ ຖະໜົນເລກທີ 13 ລົງໄປປາກເຊພຸ້ນແຫຼະເນາະ. ດ້ານນີ້ໄປຂຶ້ນເມືອວຽງພີ່ນ້ອງ ສ່ວນດ້ານລົດລຸງອຶ່ງຈອດນີ້ ມັນຊິໄປປາກເຊເດ້ພີ່ນ້ອງເນາະ. ນາເຂົາກະ ຫຼາຍຄົນກະໄດ້ກ້າ ບາງຄົນກະຍັງບໍ່ທັນໄດ້ພີ່ນ້ອງເນາະ. ມັນສະພາບອາກາດມັນເຮັດຕາມທຳມະຊາດເນາະ. ມາຮອດບ້ານພີນໃຕ້ນີ້ ສ່ວນຫຼາຍເຂົາຢອດເອົາພີ່ນ້ອງເອີຍ ຮ້ອຍລະ 90 ເລີຍ ຢອດ ຜູ້ກຳລັງຫວ່ານກັນເລີຍພຸ້ນເນາະ. ດຽວຈະຊູມໃຫ້ເຫັນເດີ ບໍ່ສາມາດຊູມໄດ້ພີ່ນ້ອງເນາະ ເພາະວ່າລຸງອຶ່ງລັອກໄວ້ແລ້ວນະ ເຫັນບໍ່? ຕິດຖະໜົນໃຫຍ່ເດ້ພີ່ນ້ອງເນາະ. ນີ້ເຮົາຊິເມືອເຊໂນນີ້ເນາະ ເຫັນບໍ່? ເຂົາຫວ່ານພຸ້ນ ໂອ້ ບັກໄກໆນີ້ເນາະ. ສ່ວນດ້ານພາກຖະໜົນເບື້ອງນີ້ຖືວ່າຂຽວຂຶ້ນໜ້ອຍໜຶ່ງນະພີ່ນ້ອງເນາະ ແຄມປ່າເບື້ອງນີ້ເນາະ. ກຳລັງເລີຍຊາວລາວເຮົາເນາະ ແຂ່ງຂັນກັນຢອດແມ່ ເພາະວ່າເຂົາຈະດຳສ່ວນໜ້ອຍເນາະພີ່ນ້ອງ. ນາທົ່ງນີ້ມີດີແດ່ ນ້ຳຫຼາຍພີ່ນ້ອງເນາະ ແຕ່ວ່າຕິດຖະໜົນໃຫຍ່ຄືກັນເນາະ. ເຂົາກະຊິດຳເອົາຫັ້ນແຫຼະເບິ່ງເນາະ ແຕ່ເຂົາຍັງບໍ່ທັນໄຖຫຸດພີ່ນ້ອງເນາະ ເນາະ ເນາະ. ພົບພໍ້ກັນໃໝ່ໃນຄລິບໜ້າເນາະພີ່ນ້ອງ ສະບາຍດີ.